ສະຫາຍພົນຕີ ພັນແສງ ບຸນພັນ ຄະນະປະຈຳພັກກະຊວງປ້ອງກັນປະເທດ, ຫົວໜ້າການເມືອງວິທະຍາຄານປ້ອງກັນຊາດໄກສອນ ພົມວິຫານ ພ້ອມຄະນະ ໄດ້ຕ້ອນຮັບຄະນະຊ່ຽວຊານຈາກວິທະຍາຄານນາຍທະຫານບົກສາທາລະນະລັດສັງຄົມນິຍົມຫວຽດນາມ ທີ່ມາປະຈຳຢູ່ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໃນວັນທີ 23 ເດືອນມີນານີ້, ເຊິ່ງນຳໂດຍສະຫາຍພັນເອກ ປະລິນຍາເອກ ເຈີນ ກາຮວານ ອະດີດຫົວໜ້າຄະນະວິຊາຄູເຄມີ, ຫົວໜ້າຄະນະຊ່ຽວຊານ ພ້ອມຄະນະ. ໂອກາດນີ້ ສະຫາຍພົນຕີ ພັນແສງ ບຸນພັນ ຫົວໜ້າການເມືອງວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໄດ້ກ່າວສະແດງການຕ້ອນຮັບດ້ວຍໄມຕີຈິດມິດຕະພາບອັນອົບອຸ່ນຕໍ່ຄະນະຊ່ຽວຊານ ທີ່ມາຈາກວິທະຍາຄານນາຍທະຫານບົກສາທາລະນະລັດສັງຄົມນິຍົມຫວຽດນາມ ມາປະຈຳ ແລະ ເຮັດໜ້າທີ່ຢູ່ວິທະຍາຄານປ້ອງກັນຊາດໄກສອນ ພົມວິຫານ, ພ້ອມທັງຕີລາຄາສູງຕໍ່ກອງທັບປະຊາຊົນຫວຽດນາມ ກໍຄື ວິທະຍາຄານນາຍທະຫານບົກສາທາລະນະລັດສັງຄົມນິຍົມຫວຽດນາມ ທີ່ໃຫ້ການຊ່ວຍເຫຼືອທາງດ້ານການຮຽນການສອນ ເພື່ອກໍ່ສ້າງນາຍທະຫານບັນຊາໃຫ້ກອງທັບປະຊາຊົນລາວໃຫ້ມີຄຸນນະພາບສູງ ແລະ ກໍ່ສ້າງກອງທັບປະຊາຊົນລາວໃຫ້ນັບມື້ເຕີບໃຫຍ່ເຂັ້ມແຂງ ແລະ ທັນສະໄໝ.